ໃດ? ມັກຜູ້ຊາຍທີ່ແບບເອົາໃຈໃສ່ດູແລ. ອາຍຸນີ້ນ້ອງບໍ່ຖື ເພາະວ່ານ້ອງມັກຄົນເອົາໃຈໃສ່. ໂດຍ ສະບາຍດີ. ໂດຍ ສະບາຍດີ. ສະບາຍດີສາວໂສດໜ້າໃໝ່ເນາະທຸກຄົນ. ມື້ນີ້ກໍຖືວ່າມີໂອກາດເຂົ້າມາຫານ້ອງເພິ່ນເປັນຄັ້ງແລກເນາະ. ກ່ອນອື່ນກໍຂໍອະນຸຍາດຖາມຂໍ້ມູນຂອງນ້ອງກ່ອນ. ຊື່ແນວໃດ? ຊື່ດີເນາະ. ຊື່ແທ້ຊື່ດີດາວັນ. ອໍ ຊື່ຫຼິ້ນຊື່ວ່າດີ. ໂດຍ. ໂອ້ ສາວດີ. ອາຍຸຈັກປີຕອນນີ້? ອາຍຸ 19 ປີ. ທີ່ຜ່ານມານີ້ນ້ອງຫຼ້າເຄີຍແຕ່ງງານບໍ່? ເຄີຍສ້າງຄອບຄົວບໍ່? ບໍ່ ບໍ່ເຄີຍເນາະ. ໂດຍ ເຄີຍມີແບບວ່າຜູ້ບ່າວຜູ້ແພ້ວຄົບກັນຢູ່ບໍ່ເລີຍ? ແຕ່ເກົ່າເຄີຍມີ ຕອນນີ້ບໍ່ມີໃຜເລີຍ. ຜ່ານມາກໍເຄີຍແບບມີຄວາມຮັກຢູ່ເນາະ. ໂດຍ. ແຕ່ວ່າ ຊິວ່າແນວ ບໍ່ທັນມີຄົນທີ່ວ່າຊິມາສ້າງຄູ່ຊີວິດນຳບໍ່? ບໍ່ເຄີຍ ຍັງບໍ່ມີເລີຍ. ຕອນນີ້ນີ້ໂສດສະໜິດບໍ່ນ້ອງຫຼ້າ? ແມ່ນ ໂສດສະໜິດເລີຍ. 100% ທຸກຄົນເດ້. ປັດຈຸບັນນີ້ນ້ອງຫຼ້າເຮັດວຽກເຮັດງານຫຍັງຊະ? ປັດຈຸບັນເຮັດວຽກຢູ່ໂຮງງານນິຄອນ. ເປັນສາວໂຮງງານເນາະ. ໂດຍ. ເຮັດໄດ້ດົນແລ້ວບໍ່ນ້ອງຫຼ້າ? ຫາເຂົ້າຫວ່າງມັນໄດ້ 5-6 ເດືອນນີ້. ເຄີຍໄປແບບວ່າຫາເງິນຫາຄຳຢູ່ຝັ່ງໄທຢູ່ບໍ່? ບໍ່ເຄີຍ. ຮຽນຈົບຮຽບຮ້ອຍບໍ່? ຈົບ ມ.5. ແລ້ວກໍອອກເລີຍ? ໂດຍ. ເປັນແນວໃດຄືວ່າອອກກາງຄັນ ມ.5 ມ.6 ມ.7 ນີ້ກໍຊິຈົບໄວ້ແລ້ວເນາະ ຍັງ 2 ປີ. ພໍ່ແມ່ບໍ່ມີເງິນສົ່ງ. ເອີ ໃຈກໍຢາກຮຽນຢູ່ບໍ່? ຢາກຮຽນຢູ່ ແຕ່ພໍ່ແມ່ບໍ່ມີເງິນສົ່ງ. ກໍຈຳເປັນຕ້ອງໄດ້ອອກຫາເງິນຫາຄຳເນາະ. ໂດຍ. ໂດຍ ຄືໄປເຮັດງານກໍແບບໄດ້ 6 ເດືອນແລ້ວເນາະ. ຄືຮຽນຈົບນີ້ ຕັ້ງແຕ່ຮຽນຈົບນີ້ໄດ້ປະມານຈັກປີແລ້ວຊະ? ຕັ້ງແຕ່ເຮົາອອກຈາກໂຮງຮຽນ. 2 ປີນີ້ແຫຼະ. ຕອນທີ່ວ່າອອກຈາກໂຮງຮຽນນີ້ກໍເຮັດຫຍັງຊະ ຕອນທຳອິດ ຈັ່ງໄດ້ມາເຂົ້າໂຮງງານນີ້ນະ? ເຮັດວຽກຊ່ອຍແມ່ຢູ່ເຮືອນ. ອໍ ແລ້ວມື້ນີ້ນີ້ຖືວ່າພັກຜ່ອນບໍ່? ແມ່ນ. ວັນອາທິດເນາະ. ແມ່ນ. ຄັນວ່າມື້ປົກກະຕິ ຫຼືວ່າເຂົ້າວຽກເຂົ້າງານປົກກະຕິນີ້ ອາທິດໜຶ່ງເພິ່ນຈະພັກຢູ່ຈັກມື້ນ້ອງຫຼ້າ? ພັກແຕ່ມື້ວັນທິດມື້ດຽວ. ເງິນດຳເງິນເດືອນກໍພໍໃຊ້ພໍຈ່າຍຢູ່ບໍ່? ມັນກໍພໍແກ້ຂັດໄປໄດ້. ມີເງິນເກັບເງິນໂຮມຢູ່ບໍ່ເລີຍ? ບໍ່ມີເລີຍ. ຫາເງິນຢູ່ບ້ານເຮົາພໍໄດ້ແຕ່ໃຊ້ຈ່າຍໃນຊີວິດປະຈຳວັນບໍ່? ແມ່ນ ພໍໄດ້ໃຊ້. ບໍ່ຄິດຢາກໄປເຮັດງານຢູ່ຝັ່ງໄທບໍ່ນ້ອງຫຼ້າ? ກໍຢາກໄປຢູ່ ແຕ່ແມ່ເພິ່ນບໍ່ຄ່ອຍສະບາຍ ເພິ່ນຢູ່. ຖ້າພໍ່ເດຊະນ້ອງຫຼ້າ? ພໍ່ເພິ່ນເມືອບ້ານ. ໂອ້ ແຕ່ວ່າຖ້າພໍ່ກັບຖ້າແມ່ກໍຍັງຢູ່ນຳກັນຕິ? ແມ່ນ. ຂໍອະນຸຍາດຖາມນ້ອງຫຼ້າ ມີອ້າຍນ້ອງຈັກຄົນ? ເປັນລູກສາວດຽວເນາະ. ບໍ່ມີອ້າຍ ບໍ່ມີນ້ອງ? ບໍ່ມີ. ເອີ ລູກສາວກົກກໍຢູ່ນີ້ເນາະ ສາວຫຼ້າກໍຢູ່ນີ້. ເອີ ຈັ່ງພໍຈັ່ງວ່າບໍ່ຢາກໄປອັນໄກແມ່. ແມ່ນ ເພາະວ່າເພິ່ນມີລູກຜູ້ດຽວທຸກຄົນເອີຍເນາະ. ແຕ່ແບບຖ້າພໍ່ຖ້າແມ່ນີ້ເພິ່ນກໍມີອາຊີບບໍ່ນ້ອງຫຼ້າ? ເພິ່ນກໍເຮັດແບບ ເຂົາເຈົ້າເຮັດອັນນີ້. ເຮັດຫຍັງ? ເຮັດແບບພວກຕີຄຸ ເຮັດສັງກະສີ. ຮັບຈ້າງຕີຄຸ. ແມ່ນ. ເຮັດເປັນໜ່ວຍຄຸນີ້ບໍ່? ແມ່ນ. ເອີ ເຮັດທັງພໍ່ທັງແມ່ເລີຍ? ແມ່ນ. ກໍໄດ້ແບບ ໄດ້ເງິນຫຼາຍຢູ່ບໍ່ເລີຍ? ເຂົາເຈົ້າໄລ່ເປັນມື້ບໍ່? ແລ້ວແຕ່ເຮັດໄດ້ຫຼາຍໄດ້ໜ້ອຍ. ເຮັດເໝົາເນາະ. ໂດຍ. ຖ້າພໍ່ກັບຖ້າແມ່ອາຍຸເທົ່າໃດ? ແມ່ອາຍຸຈັກປີ ຮູ້ບໍ່ນ້ອງຫຼ້າ? ແມ່ປະມານ 37 ນີ້ແຫຼະ. ພໍ່ປະມານ 36 37 ສ່ຳໆກັນ. ຍັງໜຸ່ມເນາະ. ໂດຍ. ແລະທີ່ນີ້ນີ້ຄືວ່ານ້ອງອອກມາເປີດໃຈເນາະມື້ນີ້ເນາະ. ໂດຍ. ເປີດໃຈໃນມື້ນີ້ ນ້ອງຫຼ້າກໍມີແບບສະເປັກຂອງຜູ້ຊາຍທີ່ວ່າເຮົາມັກຢູ່ບໍ່? ພໍມີຢູ່. ມັກຜູ້ຊາຍແບບໃດ? ມັກຜູ້ຊາຍທີ່ແບບເອົາໃຈໃສ່ດູແລ. ອາຍຸນີ້ນ້ອງບໍ່ຖື ເພາະວ່ານ້ອງມັກຄົນເອົາໃຈໃສ່. ດູແລດີ ເອົາໃຈໃສ່. ໂດຍ. ຮັກແພງນ້ອງປະມານນີ້. ໂດຍ. ອາຍຸນ້ອງບໍ່ຈຳກັດອີ່ຫຼີບໍ? ແມ່ນ. ສົມມຸດວ່ານ້ອງຮັບໄດ້ ແລະພໍ່ແມ່ເຮົາຊິຮັບໄດ້ບໍ່? ສົມມຸດວ່າເຮົາຄົບກັບລຸ້ນໃຫຍ່ກວ່າເຮົາແບບ ຫຼືວ່າລຸ້ນພໍ່ລຸ້ນແມ່ເຮົາຈັ່ງຊີ້ 30 ກວ່າ 40 50 ຈັ່ງຊີ້. ພໍ່ແມ່ນ້ອງລາວບໍ່ຄ່ອຍຊິແບບຖືພວກອາຍຸປານໃດ ເພາະວ່າເຂົາແລ້ວແຕ່ນ້ອງຊິເລືອກຫັ້ນນະ. ດີເນາະ. ຖ້າລູກມັກ ແມ່ກໍມັກນຳ. ໂອ້ ແມ່ເພິ່ນເວົ້າແນວນັ້ນ ຫຼືວ່ານ້ອງຄິດເອງ? ແມ່ເວົ້າ. ໄຄແນ່ຊະເນາະ ໜຸ່ມໆເຮົາກໍມີ ຄືຊິແບບວ່າມີສິດຢູ່ຊະ ຄັນວ່າຟັງນ້ອງເພິ່ນເວົ້າປະມານນີ້ເນາະ. ຄົນທີ່ຊິເຂົ້າມາລົມກັບນ້ອງນີ້ ຢາກໄດ້ຄົນທີ່ວ່າມີອາຊີບການງານເຮັດບໍ່ ຫຼືວ່າຊາວໄຮ່ຊາວນາ ພໍ່ຄ້າຊາວຂາຍນີ້ກໍມັກຢູ່? ຢາກໄດ້ແບບໃດ? ໄດ້ເບິດ. ອໍ ຂໍອະນຸຍາດຖາມເດີ ມື້ໜ້າມື້ໃນເນາະ ສົມມຸດວ່າເຮົາມີສາມີເນາະ ເພິ່ນຢາກມາແຕ່ງມາຂໍເອົາໄປຢູ່ນຳຈັ່ງຊີ້ນະ ໄປເປັນພັນລະຍາເພິ່ນຈັ່ງຊີ້ ເອົາໄປຢູ່ເຮືອນເພິ່ນນຳ ນ້ອງຫຼ້າໄປບໍ່? ຖ້າຕົກລົງກັນແບບວ່າທັງຝ່າຍເຮົາ ແລະ ຝ່າຍເຂົາໂອເຄ ກໍອາດຈະ ໄປໄດ້. ໂດຍ. ໄປຢູ່ນຳສາມີໄດ້ ໄດ້ນ້ອງໆ ນ້ອງເພິ່ນນີ້ເນາະທຸກຄົນ. ຖ້າພໍ່ຖ້າແມ່ທາງນີ້ເດ້ນ້ອງຫຼ້າ? ຖ້າທັງພໍ່ທັງແມ່ທາງນີ້ໂອເຄ ກໍໄປໄດ້. ຍັງບໍ່ທັນ 100% ເນາະ. ໂດຍ. ຕ້ອງໄດ້ລົມກັບເຖົ້າພໍ່ເຖົ້າແມ່ກ່ອນ ວ່າເພິ່ນຊິອະນຸຍາດໃຫ້ໄປບໍ່ ວ່າຊັ້ນເນາະ. ທາງໃນໃຈນີ້ ຄັນເພິ່ນໃຫ້ໄປກໍໄປຢູ່ໄດ້ເນາະ ໄປຢູ່ໄດ້ລະວ່ານ້ອງຫຼ້າ? ໄດ້. ເລື່ອງວຽກເຮືອນວຽກຊານເຮັດເປັນບໍ່? ເປັນເບິດເລີຍ. ໂອ້ ກັບເຂົ້າກັບນ້ຳເຮັດເປັນຊຸຢ່າງບໍ່? ແມ່ນ. ຫຼັກໆແລ້ວຢູ່ເຮືອນນ້ອງນີ້ ໃຜແບບເປັນເຮັດ ໃຜເປັນຄົນເຮັດແນວຢູ່ແນວກິນ? ສ່ວນຫຼາຍຊິເປັນແມ່. ຂໍອະນຸຍາດຖາມເດີ ໄປວຽກນີ້ຈັກໂມງຫາຈັກໂມງ? ຖ້າໄປວຽກຕອນເຊົ້າກໍຕື່ນແຕ່ 5 ໂມງ ໄປວຽກເພື່ອຮອດພຸ້ນກໍບາງເທື່ອກໍ 7 ໂມງແຫຼະ. ເລີກວຽກຄັນບໍ່ມີໂອທີກໍ 4 ໂມງແລງ ຄັນມີກໍ 6 7 ໂມງເລີກ. ໄປຕັ້ງແຕ່ເຊົ້າ. ແມ່ນ. ຈົນຖ້າບໍ່ມີໂອທີແມ່ນ 4 ໂມງເພິ່ນຈະກັບມາເຮືອນ. ແມ່ນ. ໂອ້ ຂີ່ລົດຈັກໄປບໍ່? ບໍ່ ມີລົດຮັບສົ່ງ. ໂດຍ ມີລົດບໍລິສັດໄປຮັບໄປສົ່ງເປັນທີ່ຮຽບຮ້ອຍເນາະ. ຫາກແຕ່ລະມື້ນີ້ສ່ວນຫຼາຍຈະມີໂອບໍ່ ຫຼືວ່າບໍ່ມີໂອ? ໜ້າມີ. ແຕ່ລະມື້ໜ້າຈະມີໂອທຸກມື້ເລີຍ. ໂດຍ ກໍຖືວ່າພຸ້ນແຫຼະເນາະ 8 9 ໂມງພຸ້ນເພິ່ນວ່າງຊະທຸກຄົນເອີຍ. ຄັນເພິ່ນຈະທັກມາຫຼິ້ນນຳນີ້ ເພິ່ນຕ້ອງທັກຊ່ວງໃດນ້ອງຫຼ້າ? ທັກຊ່ວງເລີກວຽກກໍໄດ້. ເລີກວຽກ. ໂດຍ. ຕອນແລງພຸ້ນ. ແມ່ນ. ຄັນຕອນເວັນຕອນເຊົ້ານີ້ແມ່ນບໍ່ວ່າງບໍ່? ຕອນເຊົ້ານີ້ທັກໄດ້ຄືກັນ. ກໍສາມາດທັກໄດ້ເນາະ ແຕ່ກໍຕ້ອງບອກ FC ກ່ອນວ່ານ້ອງເພິ່ນອາດຈະບໍ່ສະດວກຄຸຍຕະຫຼອດເວລາເນາະ ເພາະວ່ານ້ອງເພິ່ນເຮັດວຽກເປັນໂມງເປັນເວລາ ຄືທັກມາກໍຕ້ອງທັກມາເປັນຊ່ວງເຊົ້າແດ່ ທ່ຽງແດ່ນີ້ ພັກກິນຄົງກິນເຂົ້ານີ້ໄດ້ຢູ່ເນາະ? ໄດ້. ໂດຍ ຂໍອະນຸຍາດຖາມນ້ອງຫຼ້າ ສູງເທົ່າໃດ? ສູງ 178 ເອີຍ 58. ໂອ້ ນ້ຳໜັກປະມານເທົ່າໃດນ້ອງ? ນ້ຳໜັກ 49. ເຄີຍອ້ວນຢູ່ບໍ່? ບໍ່ເຄີຍ. ຢູ່ແຕ່ຊ່ຳນີ້ບໍ່? ຊ່ວງນີ້ລະອ້ວນສຸດ. ອ້ວນແລ້ວຕອນນີ້. ແມ່ນ. ໂດຍ ນ້ອງເພິ່ນວ່ານ້ອງເພິ່ນອ້ວນແລ້ວເນາະທຸກຄົນ ຫາກຕາມທີ່ວ່າເບິ່ງກໍພໍດີເນາະຕອນນີ້. ຄືມື້ພັກມື້ຫຍັງຈັ່ງຊີ້ ນ້ອງຫຼ້າໄປຫຼິ້ນບໍ່? ສ່ວນຫຼາຍບໍ່ຄ່ອຍຊິໄປ ມັກຢູ່ເຮືອນຫຼາຍກວ່າ. ບໍ່ມັກໄປຫຼິ້ນບໍ່ ແບບໄປປາຕົງປາຕີ້ຈັ່ງຊີ້ນະ? ບໍ່ຄ່ອຍຊິໄປ ເພາະວ່າຕ້ອງຢູ່ເຮັດວຽກຊ່ວຍແມ່ຢູ່ເຮືອນ. ເວລາມື້ພັກນີ້ ວຽກທີ່ເຮົາເຮັດຊ່ອຍແມ່ນີ້ ຄືອັນເຮັດຄຸນະ? ແມ່ນ. ນ້ອງກໍເຮັດເປັນ? ໂດຍ ເຮັດ ພໍເຮັດໄດ້. ໂອ້ ເຮັດເປັນຄຸຢາງອັນທີ່ເຂົາຫາ ທີ່ເຂົາໃສ່ໄວ້ຕັກນ້ຳນະ? ບໍ່ ເປັນຄຸເຫຼັກສັງກະສີ. ເຮັດເປັນຄຸເຫຼັກເດ້ທຸກຄົນເອີຍເນາະ. ກໍບໍ່ເຄີຍເຫັນເນາະ ມີແຕ່ວ່າຈິນຕະນາການໄປ ຈິນຕະນາການເອົາເນາະ FC ເພາະວ່າຕາມນ້ອງເພິ່ນບອກ ມັນເປັນຄຸສັງກະສີເພິ່ນວ່າເນາະ. ຄັນເຮົາສົ່ງເພິ່ນນີ້ ຄຸໜຶ່ງແພງບໍ່? ຄຸ 5-6 ພັນນີ້ແຫຼະ. ໂອ້ ບໍ່ແພງປານໃດເນາະ. ໃຊ້ເວລາຈັກນາທີຈັ່ງເຮັດໄດ້ອັນຄຸໜຶ່ງ? ຖ້າຕີເວລາໂຕລະ 10 ນາທີພຸ້ນ. ກໍຖືວ່າໄວເນາະ. ເບິ່ງມັນຊົງຊິຍາກເດ້ ເພື່ອຊິເປັນຄຸ ຫາກໄວເຕີບເນາະ. ຄຸ 6,000 ກີບ ກໍປະມານຢູ່ 6 ບາດ 7 ບາດ ທຸກຄົນເອີຍ ຖ້າເປັນເງິນຝັ່ງໄທ ປະເທດເພື່ອນບ້ານເພິ່ນເນາະ. ໂດຍ ແລະ ນ້ອງຫຼ້າມັກຜູ້ຊາຍທາງໃດ? ເປັນໜຸ່ມລາວບໍ່ ຫຼືວ່າໜຸ່ມໄທ ຫຼືຢູ່ຕ່າງປະເທດ? ໄດ້ເບິດ. ໂດຍ ມີຊ່ອງທາງຕິດຕໍ່ໃຫ້ເພິ່ນບໍ່ນ້ອງຫຼ້າ? ມີເຟສກໍໄດ້. ແຈກເຟສບໍ່? ໂດຍ. ນ້ອງຫຼ້າມີລາຍບໍ່? ມີ. ໂດຍ ຄັນວ່າເພິ່ນຂໍລາຍໃຫ້ບໍ່? ໃຫ້. ໂອເຄເນາະ ກໍສະດວກແຈກທັງເຟສ ແລະ ລາຍເນາະນ້ອງຫຼ້າ. ໂດຍ. ມີແຕ່ວ່າທັກມາຫຼິ້ນນຳເພິ່ນໄດ້. ແລະ ທີນີ້ຄັນວ່າເພິ່ນເຫັນເຈົ້າໃນຄລິບ ແລະ ເພິ່ນຢາກມາເຫັນຕົວຈິງບັດນີ້ເນາະ ຢາກມາຫາຢູ່ເຮືອນຢູ່ຊານຈັ່ງຊີ້ນະ ນ້ອງຫຼ້າຄິດວ່າຊິໃຫ້ມາຢູ່ບໍ່? ກໍຕ້ອງລົມກັນກ່ອນເນາະ ເພາະວ່າເຮົາ ເປັນຫຍັງຍັງບໍ່ກ້າໃຫ້ມາ? ໂດຍ. ສະແດງວ່າຕ້ອງທຳຄວາມຮູ້ຈັກກັບເຈົ້າກ່ອນບໍ່ ເຈົ້າຈັ່ງໃຫ້ມາ? ແມ່ນ. ຄັນວ່າມາເຫັນຕົວຈິງແລ້ວຈັ່ງຄຸຍ ຄືຍັງບໍ່ໃຫ້ມາບໍ? ແບບວ່າບໍ່ຮູ້ຈັກກັນເລີຍນະ ແບບວ່າເພິ່ນຢາກມາເຫັນກ່ອນແລ້ວຈັ່ງຄຸຍຈັ່ງຊີ້ນະ. ໄດ້ບໍ່ແບບນັ້ນ? ບໍ່ຮູ້ລະ ຕ້ອງແບບວ່າ ຕ້ອງຄຸຍກ່ອນຈັ່ງມາຫາ. ນ້ອງເພິ່ນຢາກທຳຄວາມຮູ້ຈັກກ່ອນເນາະ ຢາກລຶ້ງຢາກເຄີຍກ່ອນຈັ່ງໃຫ້ມາຫາ ປະມານນີ້ເນາະ FC. ໂດຍ. ໂດຍ ຄັນວ່າໃຫ້ທາງເຮົາພາມາເລີຍ ນ້ອງເພິ່ນບໍ່ສະດວກເດີເນາະ ແຈ້ງໄວ້ກ່ອນ. ເປັນແນວໃດຄັນວ່າມາເລີຍຫັ້ນນະ ແບບບໍ່ບອກຫັ້ນນະ ສົມມຸດວ່າຊິມາລະມາໂລດຈັ່ງຊີ້ນະ ບໍ່ບອກເຈົ້ານະ ເປັນແນວໃດ? ເຮົາຍັງບໍ່ຮູ້ຈັກເຂົາເຈົ້າເດ້. ຢ້ານບໍ່ ຫຼືວ່າແບບໃດ? ມັນກໍບໍ່ໄດ້ຢ້ານ ແຕ່ເຮົາຍັງບໍ່ຮູ້ຈັກ ບໍ່ຮູ້ວ່າຊິເຮັດໂຕຈັ່ງໃດ. ເຮັດໂຕບໍ່ຖືກ. ໂດຍ. ທຳຕົວໄມ່ຖືກ ແບບປະມານນີ້ເນາະ. ແມ່ນ. ຈັກຊິຍິ້ມ ຈັກຊິຫົວ ຈັກຊິວ່າແນວໃດວ່າຊີ້. ກໍແມ່ນຄວາມນ້ອງເພິ່ນເນາະທຸກຄົນ ກໍຕ້ອງລຶ້ງເຄີຍໄວ້ກ່ອນ ບັດເຮົາມາຈັ່ງພໍໄດ້ມີແນວເວົ້າແນວຈາກັນເນາະ. ແມ່ນ. ຄັນວ່າເຫັນກັນແບບຄຸຍກັນແລ້ວຈັ່ງຊີ້ນະ ເພິ່ນນັດໃຫ້ນ້ອງໄປຫຼິ້ນຢູ່ຝັ່ງມຸກດາຫານຈັ່ງຊີ້ ໄປດູຕົວເນາະ ໄປເບິ່ງຕົວຈິງກັນຈັ່ງຊີ້ ໄປໄດ້ບໍ່ຢູ່ຝັ່ງມຸກດາຫານ? ໄດ້ ຖ້າມີຄົນພາໄປ. ໃຫ້ໝູ່ ຫຼືວ່າໃຫ້ຄົນທີ່ສະໜິດໄປນຳບໍ? ໂດຍ. ອໍ ມີໝູ່ຢູ່ຕິນ້ອງລະ? ມີຢູ່. ໂດຍ ໝູ່ທີ່ໄວ້ວາງໃຈໄດ້ມີບໍ່? ພໍມີຢູ່. ຖ້າວ່າມີ FC ເພິ່ນໃຫ້ໄປຫຼິ້ນເນາະ ນ້ອງລະກໍຊວນຄົນທີ່ວ່ານ້ອງໄວ້ໃຈໃຫ້ໄປນຳ. ໂດຍ. ຄັ້ງແລກເດ້ເນາະ ຄັນວ່າຄັ້ງຕໍ່ໄປກໍແລ້ວແຕ່ນ້ອງ ຊິໄປຜູ້ດຽວບໍ່ ຫຼືວ່າແນວໃດ ອັນແລ້ວແຕ່ເນາະ. ໂດຍ. ເຄີຍໄປແບບ ເຄີຍໄປຢູ່ຕິຝັ່ງມຸກດາຫານ? ເຄີຍໄປຢູ່. ໄປທ່ຽວບໍ່ ຫຼືວ່າໄປວຽກ? ໄປທ່ຽວ. ກໍຄືຊີວິດຂອງນ້ອງເພິ່ນກໍບໍ່ມີຫຍັງຫຼາຍເນາະ ຕື່ນມາກໍໄປເຮັດວຽກ ວັນເສົາວັນອາທິດແນວນີ້ກໍເຮັດອີ່ຫຍັງກໍເຮັດຄຸ. ເຮັດ ແມ່ນ. ຊ່ອຍພໍ່ແມ່. ໂດຍ. ໂດຍ ຄັນຖ້າຄົບກັນອີ່ຫຼີເນາະ ແບບວ່າຊິວ່າແນວໃດ ເພິ່ນມາຫຼິ້ນຈັ່ງຊີ້ນະ ແລະໝູ່ຄູ່ເຫັນເນາະ ຫຼືວ່າອ້າຍນ້ອງເຫັນ ແລ້ວເຂົາເຈົ້າທ້ວງວ່າ ເອົາ ຄືເຖົ້າແທ້ເນາະ ຄືເປັນຫຍັງຄືມັກຄົນອາຍຸຫຼາຍຈັ່ງຊີ້ນະ ເພິ່ນເວົ້າໃສ່ສົມມຸດນະ ຄິດວ່າຊິບໍ່ອາຍຄົນບໍ່? ນ້ອງບໍ່ເຄີຍອາຍ. ເວົ້າແທ້ບໍ່? ແມ່ນ. ຖາມນ້ອງເພິ່ນເອງເດ້ເນາະ. ນ້ອງເປັນຄົນແບບມັກຄົນອາຍຸຫຼາຍຢູ່ແລ້ວ. ມັກເຂົາເຈົ້າເປັນຜູ້ໃຫຍ່ ເຂົາເປັນຜູ້ໃຫຍ່ຂອງເຂົາ. ມັກຢູ່ບໍ່ຜູ້ຊາຍແບບວ່າໂທມາດຸ ໂທມາເລື້ອຍ? ໄດ້ ມັກ ໂອເຄຢູ່. ຜູ້ຊາຍແບບວ່າຂີ້ຫຶງຂີ້ຫວງແດ່ກະ ໄດ້ເນາະ. ໂດຍ. ມັກເລີຍແມ່ນບໍ່? ໂດຍ. ໂດຍ. ຜູ້ຊາຍມີໜວດມີເຂົາ ນ້ອງຫຼ້າມັກບໍ່? ກໍໄດ້ໄປອີກແບບ. ໂດຍ. ກໍມັກຢູ່ເນາະ. ໂດຍ. ມີໜວດມີເຂົາແບບຕາມພາສາຜູ້ຊາຍຫັ້ນແຫຼະເນາະ. ໂດຍ. ຜູ້ຊາຍສູບຢາເນາະ ຫຼືວ່າບຸຫຼີ່ທຳມະດານີ້ນາເນາະ ຮັບໄດ້ບໍ່? ໄດ້. ສະຫຼຸບແລ້ວກໍຄືຮັບໄດ້ເກືອບວ່າເບິດທຸກຢ່າງເນາະ. ສູບຢາ ສູບຢານີ້ໝາຍເຖິງບຸຫຼີ່ທຳມະດາ ຄືອະນຸຍາດເນາະ. ແລະ ມັກຢູ່ບໍ່ຜູ້ບ່າວແບບໄປຫຼິ້ນໄປທ່ຽວປະມານນີ້? ຖ້າໄປເປັນບາງເວລາກໍແບບຊ່ວງເທດສະການນະໄດ້ຢູ່ ຖ້າໄປຄູ່ມື້ກໍ ໂອ້ຍ ບໍ່ມັກປານໃດບໍ່? ໂດຍ. ຖ້າເພິ່ນເປັນພໍ່ຮ້າງພໍ່ໝ້າຍ ມີລູກຕິດພ້ອມເນາະ ບາງຄົນ ຮັບໄດ້ບໍ່ນ້ອງຫຼ້າ? ໂດຍ ຮັບໄດ້. ເຄີຍເຫັນຢູ່ບໍ່ຜູ້ບ່າວລຸ້ນໃຫຍ່? ເອື້ອຍຖາມຕົງໆເດີ. ເຄີຍເຫັນຢູ່. ເປັນແນວໃດ ແບບຊົງຊິຮັບໄດ້ແທ້ໆເນາະ? ແມ່ນ. ຜູ້ບ່າວລຸ້ນໃຫຍ່ 30 40 50 ເຄີຍເຫັນເບິດແລ້ວ. ໂດຍ. ນ້ອງຫຼ້າບໍ່ໄດ້ມີໂລກປະຈຳໂຕບໍ່? ບໍ່ມີ. ແຂງແຮງປົກກະຕິເນາະ. ໂດຍ. ຕອນນີ້ເຈົ້າ 19 ປີເນາະ. ໂດຍ. ເຈົ້າຄິດວ່າເຈົ້ານີ້ຢາກສ້າງຄອບຄົວ ຢາກມີສາມີເປັນໂຕເປັນຕົນນີ້ນະ ຕອນອາຍຸຈັກປີ? ບໍ່ມີຄົນເອົາ. ສົມມຸດວ່າມີ ຊິເອົາເລີຍບໍ່? ຖ້າມີກໍຕ້ອງຄຸຍກັນໄປກ່ອນ. ຖ້າຕົກລົງກັນໄດ້ກໍໜ້າຈະໂອເຄ. ໃນໃຈຄິດວ່າຈະເບິ່ງໃຈກັນປະມານຈັກເດືອນ? ອັນນີ້ກໍບອກບໍ່ຖືກຄືກັນ. ຖ້າ ເບິ່ງບໍ່ອອກບໍ່? ໂດຍ. ແບບວ່າບໍ່ເຄີຍ ຊິວ່າໃດ ບໍ່ເຄີຍຄົບຜູ້ຊາຍຫຼາຍ. ແມ່ນ. ກໍເລີຍອາດຈະຍັງເບິ່ງບໍ່ທັນອອກວ່າຄົນນີ້ເປັນແນວໃດ ໃນພາຍໃນເດືອນ ສອງເດືອນຍັງບອກບໍ່ໄດ້ບໍ່? ໂດຍ. ບໍ່ເຄີຍວາງແຜນບໍ່ ແບບວ່າເຮົາຢາກສ້າງຄອບຄົວຕອນອາຍຸເທົ່ານັ້ນເທົ່ານີ້ ຈັ່ງຊີ້ນະນ້ອງຫຼ້າ? ກໍເຄີຍຢູ່. ເຮົາວາງແຜນວ່າຢາກມີຄອບຄົວຕອນອາຍຸ 25 ປີ. ຢາກແຕ່ງງານ ຢາກມີລູກມີເຕົ້າຄືຄົນອື່ນ ແບບວ່າຕອນອາຍຸ 25 ປີ. ແມ່ນ. ແຕ່ຄັນວ່າເນື້ອຄູ່ມາກ່ອນກະເອົາກ່ອນເນາະ. ໂດຍ. ໂດຍ. ເວົ້າບໍ່ໄດ້ເດ້ ບາງທີເນື້ອຄູ່ມາກ່ອນ. ແມ່ນ. ຄືນ້ອງຫຼ້າສາມາດແບບສື່ສານພາສາຕ່າງປະເທດກໍໄດ້ບໍ່? ບໍ່ໄດ້. ໄດ້ລາວບໍ່? ໄດ້. ໄທໄດ້ບໍ່? ແມ່ນ. ຄັນຖ້າວ່າເປັນພາສາອັງກິດແມ່ນບໍ່ໄດ້ເນາະ. ໂດຍ. ຕ້ອງແປຫຍັງ ແປເອົາ. ໂດຍ. ໂດຍ ໂດຍ. ກໍມີແຕ່ວ່າທັກມາຫຼິ້ນນຳເພິ່ນໄດ້ເນາະທຸກຄົນ ທາງເຟສ ແລະ ລາຍ ໄທລາວ ຄືສາມາດສື່ສານກັນໄດ້. ສົມມຸດວ່າເພິ່ນຢາກວິດີໂອຄໍເນາະ ຢາກເຫັນໜ້າເຫັນຕາ ນ້ອງຫຼ້າສະດວກເປີດກ້ອງໃຫ້ເພິ່ນເຫັນບໍ່? ໂດຍ ສະດວກເປີດກ້ອງ. ຄືມື້ນີ້ນີ້ວ່າງເບິດມື້ເດ້ເນາະ. ແມ່ນ. ຕອບແຊັດໄດ້ເບິດມື້ບໍ່? ແມ່ນ. ໂດຍ ຕອບແຊັດໄດ້ເບິດມື້ເພິ່ນວ່າ. ເມື່ອກ່ອນນ້ອງຫຼ້າໄປຢູ່ໃສມາ ຈະຄືບໍ່ເຄີຍເຫັນບໍ? ຢູ່ໃນເຮືອນ ບໍ່ໄດ້ສູ່ອອກໄປໃສ. ນ້ອງຫຼ້າກໍໄດ້ຕິດຕາມແບບທາງຊ່ອງຢູທູບເຮົາຢູ່ບໍ່? ບໍ່ຄ່ອຍຕິດຕາມເພິ່ນ. ແລະ ອັນນີ້ເຮັດແນວໃດສະ ຈັ່ງຕັດສິນໃຈອອກມາເປີດໃຈ? ເພາະວ່າມີອັນນ້າບ່າວຄົນໜຶ່ງເພິ່ນຖາມເຮົາວ່າ ສົນໃຈເປີດໃຈບໍ່ ວ່ານຳໝູ່. ເຫັນໝູ່ເປີດໃຈແລ້ວໄດ້ຄູ່ໄດ້ຄີງ? ໂດຍ. ໄດ້ເຂົ້າໄປເບິ່ງຕົວຈິງແລ້ວບໍ່ຕອນນີ້? ຍັງ. ໂອ້ ຍັງບໍ່ເຫັນຊ້ຳວ່າຢູທູບເປັນແບບໃດ ເຂົາເວົ້າຫຍັງແດ່ບໍ່? ອັນນີ້ກໍຄືແບບວ່າສຳພາດແບບສົດໆເລີຍເນາະທຸກຄົນ ບໍ່ມີການອັນ ຊິວ່າໃດ ຕຽມຕົວ. ເປັນແນວໃດຄວາມຮູ້ສຶກນ້ອງຫຼ້າຕອນນີ້? ຕື່ນເຕັ້ນ. ຕື່ນເຕັ້ນແດ່ ເພາະວ່າເປັນຄັ້ງແລກເນາະ. ໂດຍ. ກໍຖືວ່າເກັ່ງເນາະ ນ້ອງຫຼ້າເພິ່ນສາມາດຕອບໄດ້ເກືອບວ່າທຸກຢ່າງເນາະ. ອອກມາຈາກໃຈຈິງບໍ່ໂຕນີ້? ແມ່ນ. ແລະ ຕອນທີ່ວ່າເພິ່ນຖາມແລ້ວແຫຼະ ປະມານຈັກມື້ນ້ອງຫຼ້າຈັ່ງຕັດສິນໃຈວ່າ ລອງເປີດໃຈຫາຄູ່ເບິ່ງ? ຕອນແລກເພິ່ນຖາມນ້ອງກໍຍັງວ່າ ນ້ອງຮອດບໍ່ໄດ້ສົນໃຈຊ້ຳ. ແລ້ວລາວຖາມນ້ອງໃໝ່ ແລ້ວນ້ອງວ່າ ລອງກໍລອງ ເພື່ອຊິມີຄູ່ນຳເຂົາ. ໂດຍ ຫາກຢູ່ບ້ານແນວນີ້ກໍມີແບບວ່າຜູ້ບ່າວໄທບ້ານນີ້ມາຈີບຢູ່ບໍ່? ບໍ່ມີເລີຍ. ໂອ້ ໄປໂຮງຈັກໂຮງງານກໍບໍ່ມີບໍ່ ຜູ້ບ່າວໂຮງງານ? ບໍ່ມີ ເພາະວ່າມີແຕ່ຜູ້ຍິງຢູ່ໂຮງງານ. ຄັນຜູ້ຊາຍຂີ້ຫຶງຂີ້ຫວງນີ້ກໍຄືຫາຍຫ່ວງໄດ້ເລີຍເນາະ. ບ່ອນທີ່ນ້ອງເພິ່ນເຮັດວຽກເຮັດງານນີ້ ມີແຕ່ຍິງລ້ວນບໍ່ສ່ວນຫຼາຍ? ແມ່ນ. ວຽກຂອງນ້ອງຫຼ້າເຮັດແບບໃດ? ອາດຈະເປັນອັນ ເຮັດທຸກຢ່າງເລີຍ. ເຂົາໃຫ້ເຮັດຫຍັງກໍເຮັດເລີຍ. ເອົາ ບໍ່ມີໜ້າວຽກຂອງໃຜຂອງມັນບໍ່? ມີ ແຕ່ຄັນແບບວ່າເຂົາເຈົ້າຢາກໃຊ້ໄປເຮັດນັ້ນເຮັດນີ້ກໍໄປ. ໝາເຫົ່າ. ເຮັດວຽກນີ້ນັ່ງເຮັດບໍ່ ຫຼືວ່າຢືນ? ຢືນ. ເຈົ້າຢູ່ໃນຕຳແໜ່ງໃດ? ຕຳແໜ່ງຢືນເຮັດບໍ່? ແມ່ນ ຢືນ. ໂອ້ 6 ເດືອນເນາະ ເກັ່ງເດ້ນີ້. ເດືອນໜຶ່ງນ້ອງຫຼ້າໄດ້ເງິນເດືອນປະມານເທົ່າໃດ? ປະມານ 3 ລ້ານ. ປະມານ 5,000 ບາດເນາະ 5,000 ຫຼືວ່າ 4,000 ກວ່າບາດນີ້ແຫຼະໄປ. ເງິນບາດດຽວນີ້ກໍຂຶ້ນເດ້ເນາະ. ເດືອນໜຶ່ງນ້ອງຫຼ້າເພິ່ນໄດ້ເງິນຢູ່ທີ່ 5,000 ຫຼືວ່າ 4,000 ກວ່າບາດ. ໄດ້ເງິນມາແລ້ວກໍເຮັດຫຍັງນ້ອງຫຼ້າ ອັນດັບແລກ? ໃຫ້ແມ່ ໃຫ້ແມ່ ເຫຼືອໃຊ້ກໍບໍ່ຄ່ອຍຫຼາຍດອກ ສ່ວນຫຼາຍໃຫ້ແມ່. ໃຫ້ແມ່ເກັບເບິດເລີຍບໍ? ແມ່ນ. ເຫຼືອໃຫ້ເຈົ້າຂອງນີ້ປະມານຈັກແສນ? ເຫຼືອໄວ້ລ້ານດຽວ ໃຫ້ແມ່ 2 ລ້ານ. ກໍມັກແບບໄປຊັອບປົງຊັອບປິງ ແບບຊື້ເຄື່ອງສຳອົງສຳອາງ ເສື້ອຜົງເສື້ອຜ້າຢູ່ບໍ່? ໄປຢູ່ ແຕ່ກໍຕ້ອງເບິ່ງງົບຕົວເອງ. ຕ້ອງກະອີກແມ່ນບໍ່? ແມ່ນ. ອັນນັ້ນແມ່ນລວມໂອທີແລ້ວແມ່ນບໍ່ ທີ່ວ່າໄດ້ 3 ລ້ານເນາະ? ແມ່ນ. ແຕ່ລະເດືອນກໍຖືວ່າກະຢູ່ໄດ້. ຢູ່ໄດ້ ແຕ່ຍັງບໍ່ເຖິງຂັ້ນວ່າຊິມີເງິນເກັບບໍ່ນ້ອງຫຼ້າ? ແມ່ນ ຫຼື ແທບບໍ່ມີເລີຍ. ແທບບໍ່ມີເລີຍວ່າຊັ້ນ. ຕອນນີ້ນ້ອງຫຼ້າມີຫຍັງແດ່ທີ່ວ່າເປັນຂອງຕົວເອງ? ບໍ່ມີຫຍັງເລີຍ. ມີແຕ່ຕົວກັບຫົວໃຈເນາະ ໂດຍ ຕອນນີ້ ແລ້ວກໍຢູ່ເຮືອນເຖົ້າພໍ່ກັບເຖົ້າແມ່ເລີຍ. ແມ່ນ. ເລີກວຽກມາແລ້ວແຫຼະ ເຂົາເຈົ້າມາສົ່ງຮອດເຮືອນເລີຍບໍ່? ແມ່ນ ເຂົາເຈົ້າມາສົ່ງຮອດເຮືອນເລີຍ. ກໍດີໄປອີກແບບເນາະ ແບບວ່າມາເດິກມາດື່ນກໍບໍ່ເປັນຕາຢ້ານ ເພາະວ່າເພິ່ນມາສົ່ງເນາະ. ຕອນເຊົ້າກໍມາຮັບຮອດເຮືອນເລີຍ? ບໍ່ ຕອນເຊົ້າຍ່າງອອກໄປຖ້າຢູ່ນອກ. ໂດຍ ໂດຍ. ເວລາມາແລ້ວແຫຼະ ແບບປະມານຈັກໂມງຈັ່ງໄດ້ນອນແຕ່ລະມື້ແຕ່ລະວັນ? ສ່ວນຫຼາຍຊິເປັນ 11 ໂມງເພື່ອຊິໄດ້ນອນ ເພື່ອເຂົາເຈົ້າຂັບລົດມາສົ່ງຮອດເຮືອນ. ສົມມຸດເລີກ 8 ໂມງເນາະ. ແມ່ນ. ເພື່ອມານີ້ຊົ່ວໂມງໜຶ່ງຮອດບໍ່? ຮອດ. ເພື່ອເຮົາອາບນ້ຳກິນເຂົ້ານີ້ ເພື່ອໄດ້ນອນກໍພໍດີ 11 ໂມງ. ໂດຍ ຕອນເຊົ້ານີ້ຖືເຂົ້າໄປກິນບໍ່ ຫຼືວ່າແບບໃດ? ກິນເຂົ້າໂຮງງານ. ໂຮງງານແບບວ່າເຂົາເຈົ້າມີຄົບທຸກຢ່າງໃຫ້ແລ້ວບໍ່? ແມ່ນ. ກິນຟຣີແບບ ກິນຟຣີແບບຄ່າລົດກໍຟຣີບໍ່? ແມ່ນ ຄ່າລົດຟຣີ ກິນຟຣີ. ໂອ້ ແບບສາມາດກິນໄດ້ເບິດເລີຍໃນຫັ້ນ ກິນຟຣີ? ແມ່ນ. ກໍດີໄປອີກແບບເນາະ. ໂດຍ. ເທົ່າແຕ່ວ່າມັນກໍພໍຢູ່ໄດ້ ແຕ່ຍັງບໍ່ທັນແບບຕັ້ງໂຕໄດ້ເນາະ. ແມ່ນ. ເລີຍທີນີ້ວ່າຊິໄປຫາເງິນຢູ່ຝັ່ງໄທກະຍັງບໍ່ທັນ ແມ່ຍັງບໍ່ທັນໃຫ້ໄປ. ແນວໃດກໍສູ້ໆເນາະທຸກຄົນ. ໂດຍ. ເລື່ອງແບບ ຂໍອະນຸຍາດຖາມເພີ່ມເຕີມເນາະ ເລື່ອງຖານະຄອບຄົວນ້ອງຫຼ້າເດ້ ເປັນປະມານໃດ? ຈັດຢູ່ໃນລະດັບແບບວ່າລ່ຳລວຍບໍ່ ປານກາງ ຫຼືວ່າທຸກຍາກ? ປານກາງ. ພໍມີ. ໂດຍ. ພໍມີໃຊ້. ພໍໄດ້ຢູ່ໄດ້ກິນຢູ່. ແມ່ນ. ເຂົ້ານ້ຳຊຳປາແຕ່ລະປີກໍເຮັດຢູ່ບໍ່ລະ? ເຮັດ. ໄດ້ເຂົ້າຫຼາຍບໍ່? ໄດ້ເຂົ້າ 70 ສອບ. ເຮັດກັບໃຜແຕ່ລະປີນ້ອງຫຼ້າ? ເຮັດກັບພໍ່ແມ່ແຫຼະ. ສາມຄົນນີ້? ແມ່ນ. ປາໂທ້ ເກັ່ງອີ່ຫຼີເນາະ ເຂົ້າ 70 ກໍຖືວ່າ ບໍ່ແມ່ນມັນເກືອບເດືອນພຸ້ນບໍ່ ເພື່ອຊິແລ້ວ ຫຼືວ່າເຮັດໄວ? ກໍຄ່ອຍເຮັດໄປ. ເກັ່ງເນາະ ເຮັດໄຮ່ເຮັດນາກໍເປັນ ເຮັດຢູ່ເຮັດກິນກໍເປັນ ຊັກເຄື່ອງຫຍັງໄດ້ເບິດເນາະ. ໂດຍ. ໂດຍ ໂອເຄ ແນວໃດກໍ ຂໍໃຫ້ເພິ່ນແບບເຈີເນື້ອຄູ່ໄວໆເນາະທຸກຄົນເອີຍ. ກໍມີແຕ່ວ່າຢາກຕິດຕໍ່ກັບນ້ອງກໍທັກມາຫຼັງໄມເນາະ ທັກມາເອົາຊ່ອງທາງຕິດຕໍ່ໄດ້. ສຸດທ້າຍນີ້ນ້ອງຫຼ້າຝາກເຖິງແບບ FC ຂອງເອື້ອຍບໍ່ເນາະ ທີ່ວ່າເພິ່ນເຂົ້າມາເບິ່ງນ້ອງຫຼ້າຕອນນີ້? ກໍບໍ່ມີຫຍັງຫຼາຍເນາະ ຂອບໃຈ FC ທຸກຄົນທີ່ ບໍ່ເປັນ ບໍ່ເປັນຫຍັງ ບໍ່ເປັນຫຍັງ ອັນຍັງເຂີນຢູ່ເນາະ. ໂດຍ ສຸດທ້າຍນີ້ທາງສາວບຸນປຽງກະບໍ່ມີຫຍັງຫຼາຍເນາະ ກະມີແຕ່ທາງ ຊື່ວ່າໃດ ມີທາງຜູ້ໃຫຍ່ເນາະ ທີ່ວ່າເພິ່ນຊັບພອດທາງຊ່ອງຢູທູບເອື້ອຍເນາະ ເພິ່ນກະໄດ້ຝາກເງິນມາໄວ້ໃຫ້ສາວໂສດແຕ່ລະຄົນເຕີມບັດເຕີມເບີ ຫຼືວ່າຊື້ນ້ຳຊື້ເຂົ້າປຽກກິນເນາະ. ໂດຍ ກໍເປັນຈຳນວນເງິນ 100,000 ກີບເນາະ ນ້ອງຫຼ້າ. ໂດຍ ໂດຍ ຂອບໃຈ. ໂດຍ ເປັນເງິນຜູ້ໃຫຍ່ໃຈດີເດີ. ໂດຍ ທີ່ວ່າເພິ່ນຊັບພອດເອື້ອຍຢູ່ເນາະ. ເອື້ອຍກໍເປັນສະພານກາງຊື່ໆ ວ່າຊັ້ນຊະ. ແນວໃດກໍໃຫ້ນ້ອງຫຼ້າພໍຮັກແທ້ໄວໆ ແລ້ວກະ ໂດຍ ມີຄົນທີ່ຮັກນ້ອງ ນ້ອງຮັກເພິ່ນເນາະ. ໂດຍ ສຳລັບຄລິບນີ້ ສາວບຸນປຽງກັບນ້ອງເນາະ ຊິໄດ້ຂໍຕົວຈົບໄວ້ກ່ອນ. ມື້ໜ້າພົບກັນໃໝ່ ສະບາຍດີ. ໂດຍ ສະບາຍດີ.